ງາມຢູ່ໄດ໋ເນາະ. ເອີ ວັງວຽງໄດ້ໃສ່ບໍ່ຊິບໍ່ຮ້ອນບໍ່ນະ? ໃສ່ແບບສະບາຍໆ. ອັນນີ້ມັນຜ້າຝ້າຍ ອັນນີ້ ໃສ່ໃຫຍ່ ໃສ່ສະບາຍ ຜ້າຝ້າຍ ເປັນຜ້າຝ້າຍເຮົາ ຜ້າຝ້າຍ ເອີ ງາມເນາະ. ໄຊໃຫຍ່ກໍ ມີຫຼາຍສີ ເຫັນບໍ່? ມີຫຼາຍສີຢູ່. ຊ່ຳນີ້ກໍໜ້າຈະພໍດີຢູ່. ອັນນີ້ໄຊ L ໄຊ L ບໍ່? ເອີ ມັນເປັນຕົວກວ້າງເນາະ. ເອີ ໄຊ L ນີ້ແຫຼະ ເຂົາວ່ານະ. ລົງໄດ້ເດີ ເບິ່ງໄດ້ເດີ. ຂາຍຊຸດແນ່ໆ. ອັນນີ້ຂາຍຊຸດ 170,000. ເອີ ເບິ່ງເສື້ອກ່ອນພີ່ນ້ອງເອີຍເນາະ. ເສື້ອ ເອີ ສີຂາວນີ້ເດ້ ມີສີຂາວບໍ່? ອັນນີ້ ອັນດຽວກັນເລີຍບໍ່? ອັນດຽວກັນເລີຍ. ເອົາຊຸດໜຶ່ງ. ເອົາຊຸດໜຶ່ງເນາະ ບໍ່ຫຼຸດແນ່ບໍ່? ອັນນີ້ອັນປົກກະຕິຂາຍ 190,000. ອັນນີ້ແສນເທົ່າໃດກໍ? 170,000 ເນາະ. ບໍ່ໄດ້ຄູ່ກັນຫັ້ນເດ້ເຮົາເນາະ. ແລ້ວກໍເອົາສີດຽວກັນບໍ່? ໃຫ້ຢູ່ບໍ່? ໃຊ້ໄດ້ຢູ່ບໍ່? ຊິຕັດແບບນີ້ ແຕ່ວ່າ ເອົາ ກໍງາມຢູ່ສີ ສີດຳ ໃສ່ສີຂາວ ໃສ່ສີດຳ ໃສ່ຊັ້ນບໍ່? ສີ ໃຫ້ມັນຕັດກັນຊະເນາະ. ເອີ ງາມຢູ່ສີດຳ ສີນີ້ ບໍ່ ສີດຳເລີຍ. ເອີ ສີດຳ ຂາຍ ໃຊ້ໄດ້ຢູ່ບໍ່ລະ? ຄືຂອງເຈົ້າ. ໂອ້ ງາມເດີ ຂອງມັນ ເອົາມາຕ້ອນຕູ້ເຕັ້ນແດ່. ຕ້ອນບໍ່? ຕູ້ເຕັ້ນນະ ຕ້ອນເນາະ ນຳມາພາຍໄດ້ຖົງໄປຊີ້ນະ. ເຫັນລາຍໄປຊີ້ໄດ້ ຄິດເຫັນໜ້າຕູ້ເຕັ້ນໂລດ. ລູກເຂີຍເລືອກໃຫ້ເດີ. ນີ້ເອົາສີ ອັນນີ້ມັນມີຕົວນ້ອຍຢູ່ເນາະ. ເຫັນລາຍນີ້ມັນດອກລາຍໃຫຍ່ແດ່. ຕົວນີ້ເນາະ. ນ້ອງຍ່າເດ້. ເອີ ຍ່າກັບຕູ້ເນາະ. ເອີ ສີດຽວກັນ. ລາວເບິ່ງຄລິບໂລດ ເອົ້າ ຫາສອງອັນ ໄດ້ເນາະ. ເອີ ອັນນັ້ນບໍ່ ມີແຕ່ອັນນີ້ບໍ່ ວ່າຊິ ມີແຕ່ສີດຽວກັນ. 180,000. ໂດຍ ໂດຍ 180,000 ມັນງາມຫັ້ນນະ ພໍດີແບບພາຍເນາະ. ໂດຍ. ພີ່ນ້ອງ ມັນຮ້ອນເນາະ. ມັກຕົວໃດລົງເລີຍກໍໄດ້. ເບິ່ງກ່ອນເດີ. ຄູ່ນີ້ໄດ້ບໍ່ ເສັ້ນງາມແທ້. ຮະ? ສີນ້ຳຕານ. ສີນ້ຳຕານ. ເອີ ມີຕອນຄ້າຍໆ ນັ້ນ ບໍ່ແມ່ນ ເອີ ນັ້ນ ນ້ຳຕານເຂັ້ມນີ້ນະ. ນ້ຳຕານເຂັ້ມນັ້ນລະ. ນະ ຕອນນີ້ກະພັກຢູ່ວັງວຽງ ພີ່ນ້ອງເອີຍເນາະ. ມື້ນີ້ຟັງເບິ່ງກ່ອນວ່າຊິໄດ້ເດີນທາງໄປຫຼວງພະບາງບໍ່ ເພາະວ່າໄດ້ຍິນວ່າລົດໄຟເຕັມ ພີ່ນ້ອງເອີຍເນາະ ເພາະເຮົາຕ້ອງໄດ້ຈອງຕົວໄວ້ກ່ອນຊີ້ນະ. ຟັງເບິ່ງ ຖ້າວ່າບໍ່ໄດ້ໄປກະເປັນມື້ຕໍ່ໄປ ພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນເດີ ພີ່ນ້ອງເດີ. ຝາກພີ່ຝາກນ້ອງກົດໄລກົດແຊ ກົດຕິດຕາມເປັນກຳລັງໃຈໃຫ້ແດ່ ພີ່ນ້ອງເອີຍ. ໄປກິນຊ້າງ ອຸບເອົາແຕ່ຊ້າງ ເສື້ອເອົາຊ້າງ ຂະໜາດກະເປົາຍັງຊ້າງ. 165,000. ຮະ? 165,000. ລວມເບິດ 165,000. ອໍ ໄປເລີຍ ມາ ດຽວຊິໂອນເອົາກໍໄດ້. ເອີ ອໍ ເບິດແລ້ວບາດ. ເອົາ ພີ່ນ້ອງເອີຍ ບັນຍາກາດຍາມແລງໆເນາະ ຕອນນີ້ຢູ່ວັງວຽງເດີ ພີ່ນ້ອງເດີ ຊ່ວງຕອນແລງໆເນາະ ຫຼັງຈາກທີ່ວ່າພາກັນມາແຕ່ເລາະ ພີ່ນ້ອງເອີຍ ຖ້ຳຫຍັງເກາະ ຖ້ຳຈັງນີ້ແຫຼະ ພີ່ນ້ອງເອີຍເນາະ ຢູ່ວັງວຽງ ພີ່ນ້ອງເອີຍ. ແລ້ວກະພາກັນມາພັກຢູ່ບ້ານໂຮງແຮມເນາະ ໂຮງແຮມນີ້ແຫຼະພີ່ນ້ອງ ບໍ່ຈັກຊື່ວ່າຊັ້ນກໍໄດ້ ເພິ່ນພາເຂົ້າມາກິນນີ້ເນາະ ລືມເບິ່ງຊື່ໂຮງແຮມນີ້ແຫຼະພີ່ນ້ອງເອີຍເນາະ. ວິວທິວທັດ ເອີຍ ງາມຂະໜາດເລີຍ. ຕອນນີ້ພັກຢູ່ຊັ້ນ 4 ພີ່ນ້ອງເອີຍ ຢູ່ຊັ້ນ 4 ຊັ້ນ 5 ກໍມີເນາະ. ບັນຍາກາດຝົນຕົກເດີພີ່ນ້ອງເດີ ຕອນນີ້ກໍໄດ້ເນາະ ຫຼັງຈາກທີ່ວ່າພາກັນເລາະ ຍ່າງເລາະຈົນເມື່ອຍພີ່ນ້ອງເອີຍ ກໍມາກັນ ມານີ້ແຫຼະເນາະ ເບິ່ງ ຕາກໄດ້ຢູ່. ຝົນຕົກເນາະ ມື້ນີ້ກໍໄດ້. ໂອ້ໂທ້ ຄັກໆ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ພໍ້ກັນຕອນແລງໆເດີ ພີ່ນ້ອງເດີເນາະ. ຕອນນີ້ກໍຢູ່ວັງວຽງ ພີ່ນ້ອງເອີຍເນາະ ຢູ່ວັງວຽງເດີ ພີ່ນ້ອງເດີເນາະ. ດຽວເລາະຕະຫຼາດແລງກ່ອນ ພີ່ນ້ອງເອີຍເນາະ. ຊິເລາະຕະຫຼາດແລງ ຕະຫຼາດຕອນຄ່ຳກ່ອນ ພີ່ນ້ອງເອີຍເນາະ. ອໍ ຍັງບາດນີ້ ພາກັນຍັງ ເສື້ອຍັງອັນນີ້ນະ? ໂອ້ ເສື້ອກັນເປື້ອນ. ໂອ້ ເສື້ອກັນເປື້ອນ. ໂດຍ ໂດຍ. ເຫັນມັນງາມດີ. ຍັງບໍ່ຈິດ ຢູ່ວ່າຄືມີໄຟຢູ່. ໂອ້ ໄຟ ສະເກັດ ບໍ່ ສະເກັດໄຟອັນກອກຢາບໍ່ຈັກ. ແມ່ນ. ອໍ ແມ່ນ. ຂ້ອຍຄືບໍ່ໄດ້ ຂ້ອຍຄືບໍ່ໄດ້ຮູ້ສຶກ. ເມຍແນ່ນີ້ ຊື່ເມຍແນ່ ຊື່ເມຍ. ໂອ້ ຊື່ບໍ່ເປັນນີ້ ຊື່ເມຍແນ່ ຊື່ບໍ່ເປັນເດີໂຕນີ້ເດີ. ຕະຫຼາດຕອນຄ່ຳພີ່ນ້ອງເອີຍເນາະ ມີຫຍັງແດ່ເດ້ນີ້. ຄືເປັນຕາແພງອະ ວ່າ ຕະມີແທ້ນີ້. ຈັບໄດ້ແລ້ວຊື້ຊ່ອຍເພິ່ນໄດ໋ ຊື້ມາຂາຍເນາະ ແບບນີ້ໄດ໋. ແຕ່ວ່າມີຄົນຊື້ໄດ້ນີ້. ເອີ ກໍຊິມີຢູ່ ແຕ່ວ່າ ພີ່ນ້ອງເອີຍ ເລາະເບິ່ງຕະຫຼາດແລງ ຕະຫຼາດກາງຄືນພີ່ນ້ອງເອີຍເນາະ ຢູ່ວັງວຽງພີ່ນ້ອງເອີຍເນາະ. ມື້ນີ້ກໍໄດ້ພາກັນພັກຢູ່ພີ້ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ເດີນທາງໄປອັນຫຼວງພະບາງ. ຮະ ສະໄຕລ໌ໃໝ່ບໍ່? ບໍ່ ໄຮໄລນີ້ກະ ພີ່ນ້ອງເອີຍເນາະ. ມັນຍັງບໍ່ຈິດ. ຍັງຊັ້ນ ບໍ່ໜັກເນາະ. ໜັກ. ພີ່ນ້ອງເອີຍເນາະ. ເອີ ງາມຢູ່ເດ້ເນາະ. ເອີ ວັງວຽງໄດ້ໃສ່ບໍ່ຊິບໍ່ຮ້ອນບໍ່ນະ ໃສ່ແບບສະບາຍໆ. ອັນນີ້ມັນຜ້າຝ້າຍ ອັນນີ້ ໃສ່ໃຫຍ່ ໃສ່ສະບາຍ ຜ້າຝ້າຍ ເປັນຜ້າຝ້າຍເຮົາ ຜ້າຝ້າຍ. ເອີ ງາມເນາະ. ໄຊໃຫຍ່ກໍ ມີຫຼາຍສີ ເຫັນບໍ່? ມີຫຼາຍສີຢູ່. ແຕ່ວ່າສ່ຳນີ້ກໍໜ້າຈະພໍດີຢູ່. ອັນນີ້ໄຊ L. ໄຊ L ບໍ່? ເອີ ມັນເປັນຕົວກວ້າງເນາະ. ເອີ ໄຊ L ນີ້ແຫຼະ ເຂົາວ່ານະ. ລົງໄດ້ເດີ ເບິ່ງໄດ້ເດີ. ຂາຍຊຸດແນ່ໆ. ອັນນີ້ຂາຍຊຸດ 100,000. ເອີ ເບິ່ງເສື້ອກ່ອນພີ່ນ້ອງເອີຍເນາະ. ເສື້ອ ເອີ ສີຂາວນີ້ແຫຼະ. ມີສີຂາວບໍ່? ອັນນີ້ ອັນດຽວກັນເລີຍບໍ່? ອັນດຽວກັນເລີຍ. ເອົາຊຸດໜຶ່ງ. ເອົາຊຸດໜຶ່ງເນາະ ບໍ່ຫຼຸດແນ່ບໍ່? ອັນນີ້ອັນປົກກະຕິຂາຍ ອັນນີ້ແສນເທົ່າໃດເກາະ? 170,000 ເນາະ. ລອງເບິ່ງພີ່ນ້ອງເອີຍ. ຢາກ ໃສ່ ຍັງເທື່ອໄດ້ໃສ່ໄປຫຍັງ ຫຼວງພະບາງ ຫຼວງພະບາງພີ່ນ້ອງເອີຍ. ພາກັນໄປຫຼວງພະບາງຕໍ່. ໄປແຕ່ພີ້ເລີຍຕິ? ເອີ ໄປເຫັນຢູ່ຫຼວງພະບາງວ່າງາມອີກແຫຼະ. ເອົາ ພາກັນໄປຫຼວງພະບາງຕໍ່ອີກພີ່ນ້ອງເອີຍເນາະ. ໂອ້ ໂຕ ແຕ່ສົ້ງຂາຍາວກໍມີເດ້ເນາະ. ສົ້ງຂາຍາວກໍມີ. ສົ້ງຊ້າງ ສົ້ງຊ້າງແບບນີ້ ແລ້ວກໍມີແບບນີ້. ວັນນີ້ຢາກບາງ ແບບຄືກະໂປງ. ງາມໆເນາະ. ແມ່ນ ມັນເປັນຜ້າບາງ. ອັນນີ້ມັນເປັນ ນັ້ນໄດ້ ເອົ້າເຮີ້ຍ. ເປັນຜ້າຝ້າຍອັນ ເອີ ອັນນີ້ ສະບາຍ ກໍມີແບບນີ້. ໂດຍ ຈ່າຍເງິນເພິ່ນບັດນີ້. ໂດຍ ເອົາຂອງໄດ້ຫິ້ວຍ່າງໄປເລີຍເດ້ເນາະ. ຕະຫຼາດ ເອີ້ນຕະຫຼາດຫຍັງເກາະອັນນີ້? ຕະຫຼາດມືດ. ຕະຫຼາດມືດ. ຕະຫຼາດມືດ ຕະຫຼາດມືດວັງວຽງຊິບໍ່? ອໍ ຕະຫຼາດມືດວັງວຽງ. ຕະຫຼາດມືດວັງວຽງ ວັງວຽງ ວັງວຽງຂຶ້ນກັບຫຍັງວະ? ເມືອງຫຍັງ ແຂວງຫຍັງເອີຍ? ວັງວຽງ ອັນເມືອງວຽງຈັນ. ເມືອງວຽງຈັນເລີຍບໍ່? ໂອ້ ເມືອງວຽງຈັນຄືເກົ່າ. ບໍ່ຮູ້ ມາແຕ່ສະຫວັນນະເຂດ. ບໍ່ແມ່ນຄົນໄທ ບໍ່ແມ່ນຄົນໄທວຽງ ເປັນຄົນໄທສະຫວັນນະເຂດເນາະ. ເອີ ໄທສະຫວັນນະເຂດ ກໍເລີຍບໍ່ຮູ້ພີ່ນ້ອງເອີຍ. ເນາະ. ຂ້ອຍອຸດສ່າທ້ວງຊຸດງາມໃຫ້ເຈົ້າ ເຈົ້າກໍເບິ່ງໃດມັນງາມ ທ້ວງໃຫ້ເມຍນີ້. ເຮົາຈະເອົາແບບດຽວກັນກໍໄດ້ແລ້ວນີ້ ນີ້ແບບຊະ ແບບຊະ ນີ້ ສີນີ້ ສີນີ້ ໃຊ້ໄດ້ບໍ່ລະ? ເອີ ຢ້ານແຕ່ໃສ່ບໍ່ໄດ້ເລີຍ. ທີແລກຂ້ອຍບໍ່ຢາກທ້ວງນະ ເອີ ຂ້ອຍບໍ່ຢາກທ້ວງຍ້ອນວ່າທີແລກ ບໍ່ໄດ້ຄູ່ກັນຫັ້ນເດ້ເຮົາເນາະ. ຂ້ອຍກໍເອົາສີດຽວກັນບໍ່? ໃຫຍ່ຢູ່ບໍ່? ໃຊ້ໄດ້ຢູ່ບໍ່? ຊິຕັດແບບນີ້ ແຕ່ວ່າ ເອົາ ກໍງາມຢູ່ສີ ສີດຳ ໃສ່ສີຂາວ ໃສ່ສີດຳ ໃສ່ຊັ້ນບໍ່? ໃຫ້ມັນຕັດກັນຊະເນາະ. ເອີ ງາມຢູ່ສີດຳ ສີນີ້ ບໍ່ ສີດຳເລີຍ. ເອີ ສີດຳ ໃຊ້ໄດ້ຢູ່ບໍ່ລະ? ຄືຂອງເຈົ້າ ຂອງຜູ້ຊາຍນີ້ແພງເລີຍ. ພີ່ນ້ອງເອີຍເນາະ ພໍດີວ່າພາກັນຍ່າງເລາະຕະຫຼາດພີ່ນ້ອງເອີຍເນາະ ເຫັນເສື້ອ ກໍຖືວ່າງາມພີ່ນ້ອງເອີຍ ຢູ່ຕະຫຼາດວັງວຽງເນາະ. ມື້ອື່ນກະໄດ້ຍິນຄ່າວໆວ່າ ຈອງຕົ໋ວລົດໄຟ ອັນເຕັມພີ່ນ້ອງເອີຍເນາະ ຕ້ອງໄດ້ເປັນມື້ວັນອັງຄານ ໜ້າຈະໄດ້ເດີນທາງໄປຂຶ້ນລົດໄຟ. ກໍເລີຍ ຕອນແລກວ່າຊິໄດ້ອັນ ມັນກໍໂຕໃຫຍ່ຢູ່ເດ້ ໄດ້ຊຸດໜຶ່ງ. ຜົວເລືອກໃຫ້ ອຸ້ຍ ພໍໃຈ. ໃຫ້ໄດ້ນີ້ ນີ້ ໃຫ້ໄດ້ນີ້ ຊ້າງນີ້. ເອົາ ຄັກໆ. ອໍ ຄູ່ກັນ. ລູກຊາຍເຮົາເດ້ ມີບໍ່? ລູກຊາຍບໍ່? ມັກໃສ່ຢູ່ບໍ່ໜຸ່ມນີ້? ຈັ່ງຫວະ ນີ້ປະມານນີ້. ເອົາຊຸດຊ້າງໃຫ້ລູກບໍ່? ດຽວເຊີນ ບໍ່ຕ້ອງການລຳນີ້ເຊີ. ເຈົ້າປ່ຽນເອົາຜູ້ຍິງໄດ້ບໍ່? ລອງເຊີ. ຍາກຢູ່ເດ້ເນາະ. ເຮັດບໍ່ເປັນບໍ່ໄດ້ດອກ. ຜູ້ຍິງໄວ້ຊື່ໆໃຫ້ນີ້. ເຮັດບໍ່ເປັນຄືບໍ່ຕ້າ. ບໍ່ຕ້າລາວເຮັດເປັນໄດ໋. ຈັງວ່າກະໂດດຈົນເຖິງຟ້າມາ. ໄປ ໄປ ໄປທາງໃດຕໍ່ອີກບັດນີ້? ພຸ້ນແຫຼະ ເລາະໄປໃນພຸ້ນແຫຼະ. ຊື້ເກີບແດ່. ເນາະ ເກີບງາມເລີຍ. ເກີບເພິ່ນງາມເນາະ. ເອົາລະ ເອົາລະ ຄັນວ່າຫຼາຍແບບ ບໍ່ ຢາກປ່ຽນເກີບໃໝ່ເລີຍ ມັນເກີບຄີບເດ້ ເອົາເກີບຄີບເດ້. ໂອ້ ຊິນວດບໍ່ນະ? ມາຄ້ຳ ເຈົ້າຊິນວດບໍ່ນະ? ຮະ ຫຍັງນະ? ເກີບຄີບຂ້ອຍຊື້ໄດ້ຫວາ? ເອີ ຂ້ອຍກໍຊິຊື້ຢູ່. ເອົາແບບນີ້ບໍ່? ອັນນີ້ຂ້ອຍຊື້ຢູ່ ວັງວຽງ. ເອີ ມາຄ້ຳເດ້ ຊິໄປນວດເລີຍ. ເຈົ້າຊິນວດບໍ່? ບໍ່ ວ່າຊິນວດນະ. ສະບາຍດີເດີ ສະບາຍດີອ້າຍເດີ. ຖ້າເລັບຄິ້ວຂ້ອຍ ຊື່ຖ້ານວດ. ໄປເມືອເມຍວ່າເອົາ ແຂງແຮງຜິດປົກກະຕິ ເຈົ້າໄປເຮັດຫຍັງມາຄືໂຕຊ້ຳແທ້ບໍ່ລະ? ໂອ້ ໄດ້ມາທ່ຽວອີກວັນນີ້ເນາະ. ໂອ້ ເພື່ອມາ. ໂອ້ ຖືວ່າອອກມາໃໝ່ໄດ້ເສື້ອນີ້ເນາະ ມີແຕ່ເສື້ອແບບ ໂອ້ ເຮົາວ່າບ່ອນສະຖານທີ່ ນີ້ນະປ້າ ປ້າແບບຊິເຈົ້າໂຕນ້ອຍໃສ່ຄື ບໍ່ຢາກຜົວຂ້ອຍລົງ. ງາມໆ ສ່ວນຫຼາຍກໍມີແຕ່ເສື້ອຊ້າງເນາະ. ຕະຫຼາດຍາມມື້ແລງ ນີ້ຖົງພາຍເດ້ ໃສ່ເຄື່ອງສຳອອກສຳອາງ ນັ້ນນີ້. ເຈົ້າປັກເອົາເນາະ. ໂອ້ ງາມເດີຖົງມື້ນີ້. ເອົາມາຕ້ອນຕູ້ເຕັ້ນແດ່. ຕ້ອນບໍ່? ຕູ້ເຕັ້ນນະ ຕ້ອນເນາະ ນຳມາພາຍໄດ້ຖົງໄປຊີ້ນະ. ເຫັນລາຍໄປຊີ້ໄດ້ ຄິດເຫັນໜ້າຕູ້ເຕັ້ນໂລດ. ລູກເຂີຍເລືອກໃຫ້ເດີ. ນີ້ເອົາຊິ ອັນນີ້ມັນມີຕົວນ້ອຍຢູ່ເນາະ ຕົວນ້ອຍ. ອັນນີ້ຂາຍແນວໃດ ຕົວນ້ອຍຕົວໃຫຍ່? ຕົວນ້ອຍ 60 ຕົວໃຫຍ່ແສນໜຶ່ງ. ນີ້ໆ ລາຍນີ້ເຮີ້ຍ. ຕົວນ້ອຍ 60 ຕົວໃຫຍ່ແສນໜຶ່ງ. ອັນນີ້ມັນຢາກຊັບຊ້ອນພຸ້ນເນາະ ຕົວນີ້. ໄດ້ ເອີ ໄດ້ກໍງາມຢູ່ ແຕ່ວ່າມັນ ລາຍນີ້ກໍ ລາຍນີ້ແຫຼະ ມັນດອກລາຍໃຫຍ່ແດ່. ຕົວນີ້ເນາະ. ເຮົາເບິ່ງຂ້າງໃນ ດູວ່າສອງໃບບໍ່ເຮີ້ຍ ມາຕ້ອນຖ້າແມ່ນຳອັນໜຶ່ງ ສອງໃບ. ຄົນລະອັນເນາະ. ຕ້ອນຍ່າເດ້. ເອີ ຍ່າກັບຕູ້ເນາະ. ເອີ ທີ່ດຽວກັນ. ຊິວ່າລາວເບິ່ງຄລິບໂລດ ເອົ້າ. ເອົ້າ ບໍ່ຕິ. ເອີ ເອົາສອງອັນ ໄດ້ເນາະ. ເອີ ອັນນັ້ນບໍ່ ມີແຕ່ອັນນີ້ບໍ່ ວ່າຊິ ມີແຕ່ສີດຽວກັນແທ້. ແຕ່ບໍ່ເປັນຫຍັງ. ເອີ ບໍ່ ຄົນລະສີເນາະ. ຫາເບິ່ງກ່ອນ. ງາມຢູ່ໃດ໋. ເອີ ຢູ່ພຸ້ນ ເນາະ ງາມຢູ່ ພີ່ນ້ອງເອີຍ. ເອີ ກະໂປງກະເປົາ ໃບລະແສນເລີຍ. ເອີ ບໍ່ໄດ້ແສນກໍເອົາສອງໃບ. ເພາະວ່າງາມ ບາງເທື່ອເພິ່ນມາບ້ານມາຫຍັງຊີ້ນະ ມັນກໍ ບໍ່ຫຼຸດໃຫ້ແດ່ບໍ່ ເອົາສອງໃບ? ເອົາ 180,000 ຄືກັນ. ໂດຍ ໂດຍ. 180,000 ມັນງາມຫັ້ນນະ ພໍດີແບບພາຍເນາະ. ໂດຍ. ໂອ້ ເອົາໄວ້ ອັນ ຖືວ່າມາແຕ່ໄກເຕີບໄດ໋ນີ້ນະ ບໍ່ໄດ້ເພິ່ນເວົ້າເດ້. ມາແຕ່ໃສ ວັງວຽງເດ້ຕິ. ມາແຕ່ວັງວຽງເດ້. ເຄື່ອງມາແຕ່ວັງວຽງເດ້ບໍ່? ເອົາກະເປົານຳພີ່ນ້ອງ. ເອີ ສ່ວນຫຼາຍທາງນີ້ມີແຕ່ຜ້າ ຜ້າແບບນີ້ເນາະ. ຜ້າເພິ່ນຕ່ຳມາບໍ່ນີ້ ຫຼືວ່າໃດນີ້ເນາະ? ອັນນີ້ເປັນປັກມື. ອໍ ແບບເປັນປັກເອົາ. ເອີ ເປັນປັກເອົາເດ້ ເພື່ອຊິໄດ້ລາຍແບບນີ້ເນາະ. ປັກ ອັນປັກມືເລີຍເຫາະ? ເອີ ເພື່ອຊິໄດ້ເນາະ ວ່າຊັ້ນເນາະ. ບໍ່ແມ່ນງ່າຍ ໆ. ປັກມືເພື່ອຊິ ຄືແບບຊີ້ນີ້ຄືຊິຫຼາຍມື້ເຕີບເດ້ນີ້. ນະ ປັກມືໄປຕາມອັນນັ້ນເລີຍ ເນາະ. ແມ່ນ. ເອົາລາຍຄືກັນເລີຍ ລາວຈັ່ງບໍ່ນັ້ນ. ລາຍຄືກັນ ແຕ່ວ່າສີຢາກປ່ຽນຢູ່ໜ້ອຍໜຶ່ງ. ເອີ ກໍບໍ່ເປັນຫຍັງ. ໃຫ້ເພິ່ນມາເລືອກເອົາສອງເທົ່າເລີຍ. ເນາະເອີຍ ວ່າ ເປັນຕາແພງຕົວນັ້ນເນາະ. ໂອ້ ຍ ນ້ອງລາວຂາຍນະ. ເອີ ບໍ່ໄດ້ຊື້ມາຕອນອານົນເນາະ ຊື້ຊ່ອຍນ້ອງເນາະ ເບິ່ງດູ. ໂອເຄ ເບິ່ງກ່ອນ ລໍເບິ່ງກ່ອນ. ວງກຸນແຈເປັນຕາຮັກດີເນາະ ຕາມ້ອຍຕາແມວ. ພີ່ນ້ອງ ຕະຫຼາດນ້ຳພົກນ້ຳເຜິ້ງກໍມີ ໂອ້ ຫຼາຍຢ່າງຫຼາຍແນວເນາະ. ມື້ນີ້ເພິ່ນຄືໄດ້ເຄື່ອງຫຼາຍ ມື້ນີ້ເພິ່ນຊິໄປໜ້າຄືເອົາເຄື່ອງຫຼາຍ. ໂອ້ເນາະ ບໍ່ຫຍັງດອກ ເຮົາກໍ ມັນກໍຖືນັ້ນຢູ່ ກໍເອົາໃສ່ກະເປົານັ້ນຢູ່ໄດ້ຢູ່ ເອົາເກີບມາເລີຍ. ເກີບຄີບ ຄຸນໄດ້ເກີບຄີບຢູ່ໃນໄດ້ບໍ່ເຊ? ມາ ໄປຈັບກ້ອງໃຫ້. ຊື້ເກີບກ່ອນພີ່ນ້ອງ ມັນຮ້ອນໆເນາະ. ມັກຕົວໃດລົງເລີຍກໍໄດ້. ເບິ່ງກ່ອນເດີ. ຄູ່ນີ້ໄດ້ບໍ່ເຊນ ງາມແທ້. ຮະ? ສີນ້ຳຕານ. ສີນ້ຳຕານ. ເອີ ນີ້ຕອນໃກ້ໆ ນີ້ບໍ່ແມ່ນ ເອີ ນັ້ນ ນ້ຳຕານເຂັ້ມນີ້ນະ. ນ້ຳຕານເຂັ້ມນັ້ນລະ. ນີ້ບໍ່? ຄືກັນເນາະ. ສີພໍດີ ຈະສວມຢູ່. ຂາຍຄູ່ນີ້ໄດ້. ມັນຮ້ອນ ອັນນະ ໃສ່ເກີບອັນນີ້ກໍໄດ້ ບໍ່ໄດ້ໃສ່ ລອງໃສ່ ໃສ່ເລີຍເດ້ພຸ້ນນະ ອອກໄດ້ນະ ນີ້ກໍໄດ້ ຫຼຸດ. ເບີ 40 ບໍ່? ນ້ອຍເດ້ ນ້ອຍເດ້ ເບີ 41 11 ນະ. 41 ເນາະ. 42 42 ເນາະ ນ້ອງ 42 ກໍໄດ້. ລອງສວມເບິ່ງ ຖ້າມັນພໍດີແລ້ວເຮົາຈະຫາເບີເນາະ. ເອີ ໂອເຄ ໄດ້ເນາະ. ໄດ້ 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 ເອົາຕົວນີ້ເລີຍ ເທົ່າໃດ ເທົ່າໃດກ່ອນນີ້? 42 85 ພັນ. 85 ພັນ. ບໍ່ຫຼຸດແດ່ບໍ່ເຈົ້າ? ໄດ້ 80. ໃສ່ເລີຍ ເອົາເກີບເກົ່າໃສ່ນະ. ເກີບເກົ່າ ເກີບເກົ່າ ໂຈ້. ອາກາດມັນຮ້ອນນະ ໃສ່ບໍ່ໄດ້ເດ້ບັດ. ໂອ້ ໄດ້ເກີບໃໝ່ພີ່ນ້ອງເອີຍເນາະ. ໄດ້ໃໝ່ລືມເກົ່າເລີຍເນາະ. ເກີບໃໝ່ແລ້ວບັດນີ້. ໂອ້ ນິ້ມເນາະ ເກີບແບບນີ້ເນາະ. ນິ້ມເນາະ. ເກີບແບບນີ້ໄດ້. ນິ້ມເນາະ ເກີບແບບ ມັນຊິໃສ່ສະບາຍເນາະ. ນິ້ມໄດ໋. ເອີ ຄັກໆ ເອີ ໂອ້. Ja, genau. Eben, das hat der Arbeitskollege hat das. ແຕ່ວ່າຢູ່ບ້ານເຮົາຄືບໍ່ເຄີຍເຫັນບໍ່ ຄືບໍ່ຄ່ອຍເຫັນບໍ່ເກີບ ຫຼືວ່າກຳລັງມາໃໝ່ບໍ່ເນາະ? ສ່ວນຫຼາຍ ຄືບໍ່ເຄີຍ ບໍ່ຄ່ອຍ ໃສ່ໄດ້ຄືເອົາມາຂາຍ. ເອີ ດຽວເພິ່ນທັກເອົາໝ່ອງນີ້ ເພື່ອເພິ່ນຊິໄດ້ນະ. ເອີ ເພິ່ນທັກເອົາແນວນັ້ນເນາະ. ເອີ ໃຫ້ໜ້າເພິ່ນທັກໄວ້ຊິໄດ້ນີ້ ເພື່ອຊິໄດ້ນະ ບໍ່ແມ່ນງ່າຍໆ ເປັນໂຕເນາະ. ເອີ ທັກເອົາ. ໂອ້ ທັກແລ້ວກໍຂາຍເລີຍ ທັກກະໝ່ອງເລີຍ ເນາະ. ນີ້ນະ ໄປຊິໄດ້ນີ້ນະ ນີ້ ແບບນີ້ແຫຼະ ເພິ່ນທັກເອົາໄດ້ນະ. ທັກເອົາເນາະ. ປາໝຶກ ປາໝິກ ສະຕໍເບີຣີ ບໍ່ມີຮອດເບິ່ງ ແມ່ງຄືຈັນຢູ່ແລ້ວ ເພິ່ນທັກເອົາໃຫ້. ເອົາເນາະ ຕອນນີ້ກະພັກຢູ່ວັງວຽງ ພີ່ນ້ອງເອີຍເນາະ. ມື້ນີ້ຟັງເບິ່ງກ່ອນວ່າຊິໄດ້ເດີນທາງໄປຫຼວງພະບາງບໍ່ ເພາະວ່າໄດ້ຍິນວ່າລົດໄຟເຕັມ ພີ່ນ້ອງເອີຍເນາະ ເພາະເຮົາຕ້ອງໄດ້ຈອງຕົວໄວ້ກ່ອນຊີ້ນະ. ຟັງເບິ່ງ ຖ້າວ່າບໍ່ໄດ້ໄປກະເປັນມື້ຕໍ່ໄປ ພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນເດີ ພີ່ນ້ອງເດີ. ຝາກພີ່ຝາກນ້ອງກົດໄລກົດແຊ ກົດຕິດຕາມເປັນກຳລັງໃຈໃຫ້ແດ່ ພີ່ນ້ອງເອີຍເນາະ. ຖືວ່າມາລອບນີ້ກະ ໂອ້ ພີ່ນ້ອງເອີຍເນາະ ເຕັມທີ່ເລີຍ. ວຽກງານທີ່ເຮົາທາງບ້ານເພິ່ນກະປະໄວ້ກ່ອນ ພີ່ນ້ອງເອີຍເນາະ. ໂດຍ ໂດຍ ເອົາເພີ່ມອີກບາດນີ້ເນາະ. ບໍ່ເຊນ ບໍ່ເຊນ ເລືອກເບິ່ງດີໆເດີ ລະວັງຊ້າງກັບຫົວເດີ. ວ່າດອກເນາະ. ມີຢູ່ແລ້ວ ຂ້ອຍເຫັນຢູ່ ຄົນໃສ່ຊ້າງກັບຫົວນະ. ບໍ່ ມື້ນີ້ເປັນນຳໄດ້ຂີ່ຊ້າງນີ້ບໍ່? ລົດຢາກໄດ້ແຕ່ໂສ້ງຊ້າງຕິ. ໄດ້ຂີ່ຊ້າງ ມີແຕ່ຄືໂສ້ງຊ້າງເນາະ. ແມ່ນຢູ່. ໂອ້ ແມ່ນອີ່ຫຼີບໍ່ຄຳເອີຍ. ອັນນັ້ນ ນັ້ນຂາວຢາກອອກ ອັນນັ້ນເນາະ. ຂາວຫຼາຍຕົວນີ້. ເອີ ຂາວຫຼາຍ. ເງິນນ້ອຍບໍ່ມີ. ຕົວນັ້ນມັນເປັນສີດຳ ນີ້ຄົນລະອັນຢູ່ເດ້. ດຳຄົນລະແບບບໍ່? ດຽວບ່າວແຊນຈ່າຍໃຫ້ກ່ອນເດີ ແປັບໜຶ່ງເດີ. ໂອເຄ ໂອເຄ. ວ່າເອົາລາຍນີ້ບໍ່? ໂຄງສ້າງ ລາຍສ້າງ ເອົາກົມ ກົມບໍ່ເນາະ? ກົມ ສີກົມບໍ່? ສີກົມອັນນີ້ວ່າຊິ ດຳກັບກົມ ອັນນີ້ກໍຂາວໄດ້ເດ້. ໄປຂີ່ຊ້າງ ອຸບເອົາແຕ່ຊ້າງ ເສື້ອເອົາຊ້າງ ຂະໜາດກະເປົາຍັງຊ້າງ. 165 ຮະ? 165 ລວມເບິດ 165 ອໍ ໄປເລີຍ ມາ ດຽວຊິໂອນເອົາກໍໄດ້ ອໍ ເບິດແລ້ວບາດ ຢູ່ ຢ່າຄິດເຫັນໜ້າຊ້າງດຸຫຼາຍນະ ເງິນສົດເລີ່ມເບິດເລີຍ. ເຫັນຊ້າງ ເຫັນຊ້າງແລ້ວມີແຕ່ຢາກເອົາເລີຍເນາະ. ເງິນສົດເລີ່ມເບິດແລ້ວ. 165 ເນາະ. ເອີຍ ກົດຜິດເດ້ 165,000 ພີ່ນ້ອງເອີຍເນາະ. ໂອເຄ ບາດນີ້ ໂອ້ ຄັກແລ້ວ ຄັກແລ້ວ ເອົາເລີຍ ມີແຕ່ແບບດຽວກັນເບິດເລີຍນີ້ ໃຫ້ຄິດເຫັນໜ້າຊ້າງຫຼືໄດ. ເອົາອີກແລ້ວບໍ່? ຕະຫຼາດ ພໍແລ້ວບາດນີ້ ໂອ້ຍ ພໍແລ້ວ. ຕະຫຼາດສົ່ງຊ້າງໄດ້ ນີ້ ໄດ້ທັງເກີບໄດ້. ຊື້ມາຕັ້ງແຕ່ຢູ່ພຸ້ນ ທາດຫຼວງ ຊ້າງ. ມາພີ້ກໍຊ້າງ. ມາພີ້. ເຮີ້ຍ ແປວ່າເຈົ້າຕ້ອງຊື້ກະເປົາເພີ່ມອີກແຫຼະ. ຊື້ຂອງຫຼາຍວະ. ໃຊ້ໄດ້ຢູ່ ບິດຢູ່ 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 ມັນຈັ່ງບໍ່ຫຼາຍອັນເນາະ. ອໍ ຍັງຈະນີ້ ເວົ້າຄຳ ຄັກແທ້ນີ້ບໍ່? ຕະກຽງພິເສດ. ຕະກຽງພິເສດ. ຕັ້ງງາມແທ້. ເອົ້າ ເບິດແທ້ໆ ບາດນີ້ເນາະ. ເພາະສ່ວນຫຼາຍມັນຢາກເປັນ ໂອ້ ພີ່ນ້ອງເອີຍເນາະ ປ້າ ຫຼາຍຢ່າງຫຼາຍແນວພໍສົມຄວນ ພີ່ນ້ອງເອີຍ ນີ້ເນາະ ແບບແນວຕັ້ງໂຊເນາະ ເຫັນຫຍັງກໍຢາກໄດ້ແຫຼະບາດນີ້ ນີ້ ກະໂປງກະເປົາຫຼາຍດີເນາະ. ເຮີ້ຍ ມື້ໃດຄ່ຳເນາະ ກະແພງເນາະ. ສ້າງນີ້ ເພິ່ນທັກເອົາໄດ໋. ບໍ່ນຳຈາກໝວກອີກ ຮ້ອນບໍ່? ເທ່ບໍ່? ເຈົ້າເຫັນໜ້າແລກໆ ແບບ ຮູ້ແລ້ວ. ໂອ້ຍ ເຈົ້າກໍຫຼາຍເນາະ ໂດຍຊື້ມາຕ້ອນລາວວ່າຊະ ໂອ້ຍເນາະ ນີ້ ແຕ່ເພິ່ນສອງຄົນນັ້ນແຫຼະ. ໂອ້ ລູກຊາຍໄດ້ແລ້ວບໍ່? ລູກຊາຍເສື້ອ ບໍ່ເສື້ອ ອັນມາ ອັນນີ້ໄດ້ຂຶ້ນເວັນນີ້ນະ. ພີ່ນ້ອງ ຊຸດໃດໄປທາງໃດເບິດບັດນີ້? ຫື? ໃຊ່ຂອງເຂົາບໍ່? ບໍ່ຈິດເດ້ຈ້ະ ຄັບ ບໍ່ຄຳ. ເສື້ອ ລູກຊາຍ ລູກຊາຍຍັງບໍ່ໄດ້ ຍັງຫາຂອງລູກຊາຍ. ຫຼາຍຢ່າງຫຼາຍແນວ ພີ່ນ້ອງເອີຍເນາະ ເຫັນຫຍັງກໍງາມໄປເບິດເລີຍເນາະ. ຈັກຊິວ່າຈັ່ງໃດ ພີ່ນ້ອງເອີຍ. ຄັກໆ ແກ້ນຳພຸ້ນ ກັບຄືນບໍ່? ກັບບໍ່ບັດນີ້? ກັບຄືນບໍ່ບັດນີ້? ຮະ? ໄປພຸ້ນຕໍ່ອີກບໍ່ນະ? ພຸ້ນແຫຼະ ກັບໄປຫາອັນໝູ່ເຮົາຢູ່ພຸ້ນແຫຼະ. ໄປ ກັບ ໄປ ກັບ ໄປ ໄປ ມາທາງນີ້ ເຮົາຂີ່ເຮົາລົງ. ຮະ? ກິນ ໃຜກໍ ແຕ່ວ່າດຽວຖ່າຍກັນໄປ. ຖ່າຍໄດ້ກິນ. ໃຫ້ຈ້ະພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍ ມື້ນີ້ກະພາກັນມາເລາະຕະລຸມຕະຫຼາດ ແລ້ວກະຊື້ຂອງເລັກໆນ້ອຍໆ ພີ່ນ້ອງເອີຍ. ຈັ່ງໃດກະຜິດພາດຈັ່ງໃດກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ຕູ້ຕົວຢ່າງໂທມາເບິ່ງ ໂທມາຫຍັງຕູ້ຕົວຢ່າງ? ມາ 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 ໂທມາໝາຍປີໄປຈັກ ເຈົ້າວ່າໝາຍປີໄປຈັກເນາະ. ແມ່ນ ໝາຍປີ ປີນີ້ ປີນີ້ຍັງບໍ່ທັນໄດ້ກິນເດ້. ໂອ້ ພີ່ນ້ອງເອີຍເນາະ ໝາກທຸລຽນເນາະ. ເອົາກ່ອນ ຮະ? ອຶບ ຂຶ້ນຫ້ອງກ່ອນບໍ່ ສາວຂ້ອຍຊິກິນ ເອົ້າ. ພໍດີ ມື້ແລງນີ້ນອນດົມໂດດດ່ຽນມື້ຄືນເລີຍ ບໍ່ແຮງເນາະ. ໂອ້ ແຊບອີ່ຫຼີ. ກິນແລ້ວຫວາ ບັກນັດຄູແລ ແຕ່ຍັງບໍ່ໄດ້ກິນບັກນັດຄູແລ. ບັກນັດຫຍັງ? ບັກນັດຄູແລ ຄູແລ. ເອົາ ເອົາມາໃຫ້ເລີຍ ຊີມບໍ່ ຜູ້ໃດຍັງບໍ່ໄດ້ກິນ. ອັນນີ້ເຂົາເຈົ້າເຮັດເອົາບໍ່ ເຮົາວ່າຄືນ້ອຍ ມັນນ້ອຍ ມັນຫວານທຳມະຊາດເດີ ລອງບໍ່? ລອງເບິ່ງ. ເຂົາເຈົ້າບໍ່ໄດ້ເຕີມບໍ່? ບໍ່ໄດ້ເຕີມນ້ຳ ບໍ່ ບໍ່ໄດ້ເຕີມ. ພີ່ນ້ອງເນາະ ເອົາກິນໝາກທຸລຽນກ່ອນ. ທຸລຽນກັບໝາກນັດປະສົມກັນ. ແຊບເນາະ. ໝາກທຸລຽນກ່ອນ. ນີ້ກໍຫວານຫວານ. ທຸລຽນທັງໝາກນັດບາດນີ້ເນາະ. ເຮີ້ຍ ຕົ້ນຂອນມັນບໍ່ນີ້ ຂອນມັນບໍ່? ຂອນແນ່ ເພິ່ນໃຫ້ຈັບເດ້ນີ້ເນາະ. ຈິບໍ່? ຄືຢູ່ ຄື ກຳລັງຮູ້ເດ້. ດີນະ ບໍ່ເບິດໝາກເນາະ. ມື້ນັ້ນນະ ມື້ອັນເຮົາໄປອັນ ລາງເຄີຍກິນແບບນີ້ເນາະ. ລາງເຄີຍກິນ ຖ້າດວງມື້ນັ້ນເນາະ ເຮົາຊື້ກິນຫາກບໍ່ຮູ້ຈັກເລີຍວ່າຊື່ວ່າແນວໃດນະ ມີແຕ່ວ່າ ໂອ້ ໝາກນັດຄືເປັນແນວນີ້ຊີ້ນະ ເພິ່ນວ່າ. ແຊບຄັກ. ຢ່າວ່າເພິ່ນ ແຊບ ແຊບ. ຜົວເມົາໝາກນັດ ເມຍເມົາໝາກທຸລຽນບາດເນາະ. ກິນທັງໝາກທຸລຽນ ກິນທັງໝາກນັດເລີຍຂ້ອຍ. ມັນບໍ່ເປັນຫຍັງ. ຈັ່ງວ່າແລ້ວຊິເປັນຫຍັງ. ມັນກໍແຊບແລ້ວຕິ. ບໍ່ແຊບແລ້ວເນາະ. ມັນກໍທ້ອງເບັງເທົ່ານັ້ນຕິ. ໄດ້ສົ່ງໃຫ້ແມ່ລາວ. ໄດ້ຂອງຝາກແລ້ວ ໄດ້ກ່ອຍ ອຸ່ນໃຈແລ້ວບາດ. ຍັງບໍ່ໄດ້ນະ. ເອົ້າ ຊື້ມາຕ້ອນມັນຄືເຂົາ ມີຖົງ. ເພິ່ນວ່າຖ້າເມືອຊື້ຢູ່ ມັນກໍໄດ້ຫຼວງວ່າຫຼາຍ ນະ ອ່ານບໍ່ເຊັນ. ໂອ້ຍ ຊື້ໄດ້ເດ້ ບໍ່ໄດ້ບາດນີ້. ເອົາໄປເອົາມາ ໂຈະແລ້ວບາດເນາະ ຍັງບໍ່ໄປເຫັນພຸ້ນໄດ້ງາມ. ໃສ່ລັກໄວ້ກ່ອນບາດນີ້. ແຕ່ຂ້ອຍຍັງບໍ່ໄດ້ຕ້ອງເລີຍເນາະ. ໃຫຍ່ກໍຢ່າແລ້ວ ໃຫຍ່ກໍຊື້ໄດ້ເດ້ ໄດ້ແຫຼະເນາະ. ເຮົາໄດ້ແລ້ວກໍແລ້ວໄປ ເຮົາໄດ້ແລ້ວ. ໄປພຸ້ນເຮົາກໍຢືນເບິ່ງຊື່ເນາະ. ຫາໄດ້ໃໝ່ເນາະ ສົ່ງໄດ້ກໍຫາໄດ້ໃໝ່ເນາະ. ໂດຍ ຂອບໃຈຫຼາຍວ່າຈິດ. ອັນນັ້ນເນາະ ເຂົາເຈົ້າຂາຍທີ່ ພີ່ນ້ອງເອີຍເນາະ ໂອເຄ ບາດນີ້ທາງບໍ່ແຊນຈະຂໍຕົວຈົບຄລິບກ່ອນເດີ ບາດນີ້ເດີ ພີ່ນ້ອງເອີຍເນາະ ຢູ່ດີມີແຮງເບິດທຸກຜູ້ທຸກຄົນ ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ສຳລັບມື້ນີ້ລຳລາໄປກ່ອນແລ້ວ ສະບາຍດີ ສະບາຍດີ.